ສະບາຍດີທຸກຄົນ, ມື້ນີ້ລານາງຊິມາຣີວິວເຮືອນທີ່ລານາງຂຶ້ນມານອນນັ້ນເອງ, ກໍຄືຢູ່ນີ້ລະນະ. ເຮືອນສະໄໝໂບຮານທຸກຄົນເອີຍ. ອັນນີ້ກໍຄືໝ່ອງເກັບເຂົ້າ, ໝ່ອງເກັບເຂົ້າ. ດຽວຊິຍ່າງໄປແຈນັ້ນ. ຍ່າງມາແຈນີ້ກໍຄືຊານ, ຊານຮັກ. ກໍປະມານນີ້ລະທຸກຄົນ, ເຮືອນສະໄໝໂບຮານເບາະ ເພິ່ນວ່າ ເຮືອນສະໄໝແມ່ອຸ້ຍພໍ່ອຸ້ຍເຮົາພຸ້ນເນາະ. ແລ້ວກໍເຮົາມານອນຕໍ່ລົດຖີບຫຼານ. ນີ້ລະທີ່ລານາງຂຶ້ນມານອນທຸກມື້ກະ. ອັນນີ້ກະເຄື່ອງຂອງເນາະ, ເຄື່ອງຂອງເຂົາເຈົ້າເກັບໄວ້. ມີຫຍັງມາເກັບໄວ້ຢູ່ເຮືອນເກົ່າ. ເຮືອນຍັງບໍ່ໄດ້ປັດເດ້. ປະມານນີ້ລະ ລານາງເຊື່ອວ່າມີຄົນຢາກເຫັນ ກໍເລີຍພາມາເບິ່ງ ກໍແບບນີ້ເນາະ. ອັນນັ້ນກະ ດຽວເຮົາຊິສ່ອງເບິ່ງຂ້າງໃນວ່າມີຫຍັງ. ອັນນັ້ນນະ ເຂົ້າ ແລ້ວກະຜ້າຢາງ ແມ່ນຫຍັງຫຼາຍໆ ປະມານນີ້ລະ. ອັນນັ້ນກະໝ່ອງນັ່ງຊ່ວຍໜ້າ. ວິທີລົງບັນໄດ ເບິ່ງເຮົາຊິລົງ. ເຮົາເຄີຍຕົກນຳເທື່ອໜຶ່ງ. ລົງມາກະປະມານນີ້ລະ. ອຸ້ຍ ເຈົ້າເຮັດຫຍັງນີ້ອຸ້ຍ? ຕຳໜັງ. ໜັງຄວາຍຄືໜັງງົວນີ້? ໜັງຄວາຍ. ອໍ ຕຳແລ້ວເອົາໄປຕາກ ໄປຕາກຢູ່. ຕຳແລ້ວເອົາໄປຕາກ. ນີ້ ລາວຕຳແລ້ວ ແລ້ວເບິ່ງວິທີໝັກ ເອົາແກບເອົາຮຳໃສ່ນຳ. ນີ້ ລາວກຳລັງເລືອກອອກໄປຕາກ. ໄປ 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 ເຮັດ ບໍ່ເຂົ້າໃຈ. ກິນເຂົ້າຢູ່ເຮືອນແມ່ອຸ້ຍ. ເຂົ້າມາ ເຂົ້າມາ ບໍ່ຢາກ. ມາ ມານະ ເຂົ້າປຸ້ນກໍມີຫຼາຍ ກິນໃສ່ນ້ຳ. ນີ້ ຊິລອງກິນກຸ້ງ ລອງກິນລາບກຸ້ງດິບເບິ່ງຄຳໜຶ່ງ. ລອງເບິ່ງ ລອງເບິ່ງ. ບໍ່ຫຼາຍ. ມາລອງເບິ່ງນຳກັນທຸກຄົນ. ເຮົາຊິມາກິນລາບ ກັບຜັກ.